ປູກດອກໄມ້ໃສ່ຖົງດຳແບບນີ້ ຕັດດອກຂາຍຈະກຸ້ມຄ່າ ໄດ້ກຳໄລ ແລ້ວກະຈະງອກງາມ ໄດ້ຮັບຜົນຜະລິດຫຼາຍບໍ່? ມື້ນີ້ຈະມີຄຳຕອບມາໃຫ້ເນາະ. ໃນການເລີ່ມແລກຄືພື້ນທີ່ໜ້າບ້ານເຮົານີ້ວ່າງທຸກຄົນ ແຕ່ວ່າເປັນຄົນທີ່ມັກດອກໄມ້ຢູ່ແລ້ວເນາະ ເປັນຄົນທີ່ມັກດອກໄມ້ ກໍເລີຍວ່າຢາກມີສວນດອກໄມ້ຢູ່ໜ້າບ້ານ ໄວ້ຖ່າຍຮູບ ໄວ້ຊົມແບບໄວ້ຊື່ນໃຈເນາະ ເຮັດໝາກເບັງບໍ່ ອັນໃນມື້ວັນສິນ ແລ້ວກະວັນພະເນາະ ເຮັດພວງມາໄລຫ້ອຍໃສ່ລົດບໍ່ຊີ້ນະ. ແລ້ວກະຈຸດເລີ່ມຕົ້ນກໍຄືປູກໜ້ອຍໜຶ່ງເນາະ ປູກປະມານບ່ອນ 50 ເບ້ຍເນາະ ຄືແຖວບ້ານນີ້ເລີຍເນາະ ປູກປະມານ 50 ເບ້ຍ ແລ້ວແບບກໍບໍ່ຄິດບໍ່ຝັນໃດ ຫຼາຍຄົນກໍວ່າໃຫ້ ໂອ້ ປູກໃສ່ຖົງດຳແບບນີ້ບໍ່ງາມດອກເນາະ ມັນຊິໄປງາມຈັ່ງໃດ ມັນບໍ່ໄດ້ປູກໃສ່ດິນຫັ້ນນະເນາະ ເພິ່ນກໍເວົ້າໃຫ້ເຮົາຊີ້ ເຮົາກໍເອີ ກໍລອງເບິ່ງເນາະ ເຮົາກໍເລົ່າໄປຊີ້ ກໍລອງເບິ່ງ. ຫຼັງຈາກທີ່ເຮົາລອງເນາະ ປະມານ 2 ເດືອນເພິ່ນຈະໃຫ້ດອກເນາະ ໃຫ້ດອກເຕັມທີ່ ແຕ່ວ່າໂຕນີ້ເນີ້ຍຈະແບບປູກຊ່ວງເດືອນທັນວາເນາະ ກໍຈະກັນໜາວໄປໜ້ອຍໜຶ່ງເນາະ ກໍຈະຊ້າ ຈະເລດໄປປະມານ 1 ອາທິດນີ້ແຫຼະເນາະ ກໍໄດ້ມາປູກ ແລ້ວກໍຕັດຍອດທຸກຄົນ ເຮັດການຕັດຍອດ ໄດ້ພຸ່ມໄດ້ຫຍັງງາມແບບນີ້ ຫົດນ້ຳໃຫ້ນ້ຳສະໝ່ຳສະເໝີ ກະໃຫ້ຜົນທີ່ໄດ້ກໍແບບນີ້ເລີຍທຸກຄົນເນາະ. ແຕ່ວ່າອັນທີ່ເຫັນນີ້ນະ ຫຼາຍເທື່ອຍ້າຍແລ້ວໄດ໋ເນາະ ຍ້າຍໂຊນນັ້ນໂຊນນີ້ ນີ້ແຫຼະຄືຂໍ້ດີຂອງການປູກໃສ່ຖົງດຳເນາະ ກໍຄືຍ້າຍໄປໃສກໍໄດ້ເນາະ ຈະຍ້າຍເປັນຈັດສວນ ເປັນໂຊນຖ່າຍພາບ ເປັນມຸມໃດໂຊນໃດທີ່ຕ້ອງການ ເປັນຮູບຫົວໃຈບໍ ສີ່ແຈ ຂ້າງນັ້ນຂ້າງນີ້ຊີ້ນະ ແມ່ນໄດ້ໝົດເນາະ. ອັນນີ້ຄືຄວາມສະດວກສະບາຍຂອງເພິ່ນ. ທີສອງລະແມ່ນບໍ່ໄດ້ລົກຫຍ້າເດີຄົນເດີ ຫຍ້ານີ້ແທບຈະບໍ່ມີເລີຍເນາະ. ແລ້ວກະການໃຫ້ຝຸ່ນໃຫ້ນ້ຳເນາະ ໃຫ້ຝຸ່ນໃຫ້ນ້ຳນີ້ກໍຄືແບບເຈາະຈົງ ມິດຊິດຂະໜາດເລີຍ ນີ້ຄືຂໍ້ດີ. ແລ້ວກະວ່າງາມບໍ່ ບໍ່ງາມບໍ່ ກະໃຫ້ເບິ່ງນີ້ເລີຍທຸກຄົນເນາະ ໄດ້ຜົນບໍ່ຊີ້ນະ ດອກໄມ້ນະເນາະ ຢ່າງທີ່ເຫັນນີ້ເລີຍ. ສຳລັບຂ້ອຍເອງແລ້ວຂ້ອຍວ່າງາມເນາະ ແລ້ວການປູກໃສ່ຖົງດຳ ຫຼືກະຖາງແບບນີ້ ຈະບໍ່ມີຜົນຫຍັງຕໍ່ການດອກໄມ້ຈະງາມເນາະ. ກໍຖືວ່າຫຼາຍຄົນກໍ ໂອ້ ແບບງາມເນາະ ຄົນທີ່ເວົ້າໃຫ້ເຮົາຕອນນັ້ນວ່າມັນບໍ່ງາມດອກຊີ້ ເພິ່ນກໍມາຍອມຮັບເລີຍວ່າ ໂອ້ຍ ມັນງາມເນາະ ຊີ້ນະ. ຫຼາຍຄົນກໍຈະເຮັດຕາມເນາະ ມີສູດບໍ່ ມີເຄັດລັບບໍ່ ກໍຈະມີເທັກນິກເລັກໆນ້ອຍໆເນາະ ເອົາເປັນວ່າເຮົາຈະບອກແຕ່ລະຕອນລະຕອນເນາະ ເພື່ອໃຫ້ອັນບໍ່ສັບສົນເນາະ ແບບລຽວໆເລີຍ. ສຳລັບການປູກດອກໄມ້ແບບນີ້ແມ່ນໄດ້ກຳໄລບໍ່ນີ້ ອັນນີ້ຂໍຕອບເລີຍວ່າໄດ້ເນາະ ແຕ່ວ່າມັນມີແຕ່ເນາະ ຂຶ້ນກັບຜູ້ບໍລິຫານຈັດການທຸກຄົນ ວ່າຈະເອົາດອກໄມ້ນີ້ໄປຂາຍແນວໃດ ເອົາໄປໃຊ້ຫຍັງແດ່ ມີການຕະຫຼາດແນວໃດຊີ້ເນາະ. ອັນນີ້ແມ່ນຂຶ້ນກັບບຸກຄົນເລີຍ ແຕ່ສຳລັບເຮົາຕອບເລີຍວ່າແມ່ນເຮົາໄດ້ກຳໄລເດີເນາະ ເຮົາໄດ້ມາຈາກຫຼາຍສ່ວນຂອງການອັນເຮັດສວນດອກໄມ້ໜ້າບ້ານແບບນີ້. ກຳໄລທີໜຶ່ງເລີຍມັນຄືສຸຂະພາບຈິດໃຈທຸກຄົນ ແບບເຮົາມັກຢູ່ແລ້ວຫັ້ນນະເນາະ ເຮົາເປັນຄົນທີ່ມັກດອກໄມ້ຢູ່ແລ້ວ ຖ້າມີດອກໄມ້ມາຢູ່ສວນໜ້າບ້ານເຮົາແບບນີ້ ເຮົາແຮ່ງແບບຊື່ນໃຈ ແຕ່ລະມື້ມີແຮງກຳລັງໃຈເຮັດວຽກຕໍ່ໄປເນາະ ແລ້ວກະກຳໄລເປັນເງິນຫັ້ນກະມີຢູ່ແລ້ວເນາະທຸກຄົນເນາະ. ຢ່າງທີ່ເຮົາບອກໄປແຫຼະ ຂຶ້ນກັບຜູ້ບໍລິຫານຈັດການ ສ່ວນເຮົາແມ່ນຕອບເລີຍວ່າໄດ້ເນາະ ແຕ່ວ່າເຮົາຈະບອກເທັກນິກໃນການໄດ້ກຳໄລຈາກການປູກດອກໄມ້ແບບນີ້ຄືກັນເນາະ ແຕ່ວ່າຂໍເປັນຄລິບຕໍ່ໄປ ເຮົາຈະແຊກັນແບບລຽວໆໄປເລີຍ. ແລ້ວສຳລັບມື້ນີ້ຂໍຕອບເລີຍວ່າປູກດອກໄມ້ໃສ່ຖົງດຳນີ້ງາມ ແລ້ວກະໄດ້ກຳໄລເນາະ. ເອົາເປັນວ່າຄລິບນີ້ຂໍລາໄປກ່ອນ ໄປຕໍ່ຄລິບໜ້າ ເທັກນິກການໄດ້ກຳໄລຈາກການປູກດອກໄມ້ເດີ.